ນີ້ແມ່ນຜືນເນາະ ເອົາໄວ້ເມື່ອດັງໄຟເນາະ. ໂຕໃຫຍ່ແມ່ນຊິເອົາໄວ້ເປັນຜືນເນາະ ໂຕນ້ອຍແມ່ນເກັບກອງໃສ່ກັນແລ້ວກະຈູດ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກໆຄົນເດີ. ມື້ນີ້ກະຢູ່ກັບບ່າວຄອນຄືເກົ່າພີ່ນ້ອງ. ມື້ນີ້ກະບ່າວຄອນກະຊິມາຮື້ໄຮ່ຄືເກົ່າພີ່ນ້ອງ. ມາກັບລູກສາວຄືເກົ່ານີ້ແຫຼະພີ່ນ້ອງເອີຍ. ມື້ນີ້ໜ້າຈະເປັນມື້ສຸດທ້າຍເນາະ ທີ່ວ່າເຮົາຮື້ໄຮ່ເນາະ. ບາງທີກະອາດຈະແລ້ວ ບາງທີກະອາດຈະບໍ່ແລ້ວເນາະ. ອັນນີ້ກະຍັງບໍ່ຮູ້ແຫຼະພີ່ນ້ອງເອີຍ. ກະໄປຮັບຊົມນຳກັນນີ້ແຫຼະ. ຖ້າວ່າແລ້ວມື້ນີ້ເຮົາກະຊິໄດ້ພັກຜ່ອນເນາະ ແລ້ວກະຊິໄປຫາເຮັດວຽກອື່ນຕໍ່ເນາະ. ຮະ? ເບະຈັງ? ໜ້າແທ້ອັນດົງລະ? ປາຍາດາມນະ ນະ ຕຽງຜົວນະ. ບອກໃຫ້ຢູ່ເຮືອນກະບໍ່ຢາກຄືເກົ່າ ລາວກະຢາກມາຕະຫຼອດເນາະ ຢາກມາຕາກແດດພີ່ນ້ອງເອີຍ. ໂອເຄພີ່ນ້ອງ ໄປຮື້ໄຮ່ນຳກັນພີ່ນ້ອງ. ນີ້ພີ່ນ້ອງເບິ່ງ ຢາກມາ ຢາກມາແບບນີ້ແຫຼະນີ້. ໂອ້ຍ ຍົງໄດ້ ຍົງໄດ້ ອັນນ່າ ຕີງອ່ະ ຕີງອ່ະ ເອີ ກິນອ່ະ. ມື້ນີ້ເຮົາກໍອອກສວຍແດ່ເນາະ ມື້ນີ້ນະ ແດດກະສູງແລ້ວ ຕາເວັນກະສູງແລ້ວ. ໂອ້ຍ ຍັງບໍ່ຮອດໄຮ່ກໍເມື່ອຍແລ້ວນີ້. ແຊບບໍ່ ກິນຂະໜົມບໍ່ໄປ? ແຊບບໍ່? ໂອ້ ເມື່ອຍຂະໜາດເລີຍພີ່ນ້ອງເອີຍ. ອີກໜ້ອຍໜຶ່ງເນາະ ອີກໜ້ອຍໜຶ່ງກໍແລ້ວແຫຼະ. ຍັງໜ້ອຍໜຶ່ງຂ້າງເທິງນີ້ພີ່ນ້ອງ ແຕ່ກະແດດກະແຮງອີ່ຫຼີພີ່ນ້ອງເອີຍ. ເມື່ອຍ ເມື່ອຍ. ຢູ່ເທິງພຸ້ນນັ້ນສຳເລັດແລ້ວເນາະ ຍັງແຕ່ບ່ອນນີ້ ຢ່າງໜ້ອຍໜຶ່ງກະສຳເລັດແລ້ວ. ເມື່ອຍ ເມື່ອຍ ເມື່ອຍ. ໂອ້ ລູກສາວກໍບໍ່ຍອມຢູ່ຮົ່ມເນາະ ຢູ່ກາງແດດ. ສຳເລັດແລ້ວຄັ້ງນີ້ ອີກໜ້ອຍໜຶ່ງຢູ່ເທິງພຸ້ນເນາະ ຍັງໜ້ອຍໜຶ່ງເນາະ. ໂອ້ ເມື່ອຍ ເມື່ອຍ ເມື່ອຍ. ແດດກະທຳມະດາຢູ່. ທຳມະດາຢູ່ແດດກະ ເພາະວ່າມີເມກບັງເນາະ ມີເມກບັງດວງຕາເວັນ. ເມກເລີ່ມຊິອອກໄປແລ້ວ. ເມື່ອຍ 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 ນັ່ງໄປ ເຮີ້ຍ. ໂອເຄຄັບພີ່ນ້ອງ ລຽບຮ້ອຍເນາະ ຕອນນີ້ເນາະ ຊິໄດ້ເດີນທາງກັບເນາະ ເພາະວ່າສຳເລັດເປັນທີ່ລຽບຮ້ອຍ ການຮື້ໄຮ່ຂອງເຮົາເນາະ. ມື້ອື່ນກະຊິໄດ້ພັກຜ່ອນຢູ່ເຮືອນເນາະ ເພາະວ່າເຮັດວຽກຕະຫຼອດກະເມື່ອຍພີ່ນ້ອງເອີຍ. ນີ້ເລີຍ ໄຮ່ກະຊິປະມານນີ້ເລີຍ. ນີ້ແມ່ນຟືນເນາະ ເອົາໄວ້ເມື່ອດັງໄຟເນາະ. ໂຕໃຫຍ່ແມ່ນຊິເອົາໄວ້ເປັນຟືນເນາະ ໂຕນ້ອຍແມ່ນເກັບກອງໃສ່ກັນແລ້ວກະຈູດ. ເມື່ອຍພີ່ນ້ອງເອີຍ. ນີ້ໄຮ່ປະມານນີ້. ໂອ້ ຢູ່ລຸ່ມພຸ້ນກໍຮົກແລ້ວ ຫຍ້າຢູ່ລຸ່ມພຸ້ນ. ໄຮ່ແຖວບ້ານ ແຖວບ້ານແຖວນີ້ແມ່ນບໍ່ມີໄມ້ໃຫຍ່ເນາະ ມີແຕ່ໄມ້ນ້ອຍໆແບບນີ້ແຫຼະ. ຖ້າວ່າ ມີດົງມີອີ່ຫຍັງທາງ ໄມ້ກະຊິໃຫຍ່ເນາະ ແລ້ວກະເຂົ້າກະງາມອີກ. ອັນນີ້ກະທາງສວນກ້ວຍເນາະ ທາງໄມ້ນ້ອຍໆນີ້ ເຂົ້າກະບໍ່ງາມປານໃດພີ່ນ້ອງເອີຍ ແຕ່ກະບໍ່ມີບ່ອນຖາງເນາະ ຈຳເປັນຕ້ອງໄດ້ຖາງ. ໂອເຄເນາະພີ່ນ້ອງເນາະ ສຳລັບການຮື້ໄຮ່ຂອງບ່າວຄອນກະສຳເລັດຮຽບຮ້ອຍເນາະ ແລະ ຕອນນີ້ກະບ່າວຄອນກະຊິໄດ້ເດີນທາງກັບແລ້ວເນາະ ຊິໄດ້ກັບບ້ານແລ້ວ. ສຳລັບຄລິບນີ້ກໍຝາກຈົບພຽງເທົ່ານີ້ເລີຍເນາະ ກະຝາກກົດໄລກົດແຊເດີ ເພື່ອເປັນກຳລັງໃຈໃຫ້ບ່າວຄອນເຮັດຄລິບຕໍ່ໄປເນາະ. ຖ້າບໍ່ກົດໄລບໍ່ກົດແຊ ບ່າວຄອນກະບໍ່ມີກຳລັງໃຈເຮັດ ແລ້ວກະດົນໆມີເທື່ອໜຶ່ງລົງຄລິບເນາະ. ຖ້າວ່າວິວມັນຂຶ້ນຫຼາຍໆແດ່ກະມີກຳລັງໃຈເຮັດຕໍ່ໄປພີ່ນ້ອງເອີຍ. ໂອເຄເນາະ ຂໍຈົບພຽງເທົ່ານີ້ເລີຍພີ່ນ້ອງ ບາຍ.